ເທື່ອກໍເອົາໄມ້ກົມໄດ້ໄຟນີ້ ອັນນີ້ນະໄມ້ອັນຜ່າເອົາ ອັນນີ້ຕື່ນເຊົ້າມາແລ້ວກໍປັດຈົກໆແຊກໆ. ບັນຍາກາດດີ ໄກ່ກໍມີ ຍັງຫົກແດ່ເດີພີ່ນ້ອງ ຄອກໄກ່ກໍໄດ້ ເບາະແລ້ວເດ້ລູກມັນຫະ ກຳລັງ ໄກ່ກໍມີ ລູກມັນ ແມ່ນີ້ກຳລັງໄຂ່ ແມ່ນັ້ນກຳລັງຊິໄຂ່ ຕໍ່ໄປອັນນີ້ ຕໍ່ໄປນີ້ ຫຼາຍລຸ້ນ. ອວຍພອນນະ ອວຍພອນ ນົບມືຂຶ້ນ. ອວຍພອນ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ແຮງລວຍໆເດີ ສາທຸ. ປູກບໍ່ນີ້ຫະ? ນີ້ປູກໄວ້ ມັນຊິເກີດ ອັນ ຝົນຕົກເທື່ອໜຶ່ງແລ້ວມັນກໍເກີດແລ້ວ ເກີດບາດນີ້ແລ້ວ ແລ້ວກໍເປັນກໍບາດນີ້ ເອົາໄປລວກໃສ່ກັນກັບຜັກກັນຈອງເນາະ. ກຳລັງຊິເກີດໃໝ່ບໍ່ນີ້ເນາະ? ມັນເກີດດອກມັນກ່ອນ ຮອບທຳອິດ ຮອບ ເບິ່ງຈັກອັນນີ້ແນມນີ້ ໜຶ່ງ ສອງ ສາມ ສີ່ ໄອ້ຂາວລາວກໍກິນຕົວມັນປົ່ງໃໝ່ນີ້ເດ້ນີ້ ກໍພໍກິນ. ມີແຕ່ຝຸ່ນຂີ້ງົວໄດ້ ເຮັດໄດ້ສອບຂີ້ງົວ. ໂອ້ຍ ສາບານເລີຍ ບໍ່ມີປຸຍພໍເມັດ. ເອົາແຄ່ນີ້ ສອງຄົນນີ້ຮະ ເນາະ ບໍ່ມີປຸຍພໍເມັດເລີຍມາໃສ່ນີ້ນະ. ຫວານ ເກັບຕຳກິນເລີຍໆຫັ້ນເດນີ້. ໄອ້ເທວຍ່າງເຂົ້າມາກໍປິດເລີຍ ບັກຍາວໆ. ກິນເບິ່ງດູ. ນ້ອງເອີຍ ແຕ່ມັນຊິດັງຄອງກວ່າ. ຈະອ່ອນບໍ່ນີ້ຮະ? ຫຶ? ອ່ອນ ປີ້ງແຈ່ວກິນແຊບເດ້. ອັນນີ້ໃສ່ອ່ອນຄືກັນ. ແລ້ວມາຫາກັນ. ນີ້ ມະເຂືອຂ້ອຍນີ້ ເຫັນວ່າກົກຂີ້ຫຼາຍໆນີ້ນະ ໝາກເຊື່ອງໝາກຢູ່ໃນນີ້. ເຈົ້າຂອງເດ້? ບໍ່ມີແນວເຊື່ອງ ເປີດເບິດ. ຖົງຢາງກັບພີ່ນ້ອງເອີຍ ຢູ່ນອກພຸ້ນໄດ໋ ຫາກບໍ່ທັນໄປເອົາ. ຂ່າວດີ. ໂດຍ. ກໍນ້ອຍໜັກຫັ້ນແຫຼະເນາະພີ່ນ້ອງ ຖ້າວ່າສະແລມຊິໄດ້ຂ່າວດີ. ແມ່ນ ເຖິງຫັ້ນແຫຼະເນາະ. ໂດຍ ອ້າວ ຮູ້ຂ່າວວ່າຊິເມືອບ້ານແລ້ວແຫຼະເອີຍ. ໂດຍ. ກໍເລີຍວ່າມີຂ່າວດີມາໃຫ້. ຂອງຂ້ອຍນີ້ຄົບແລ້ວນີ້. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂດຍ. ຈັ່ງໃດກໍຂອບບຸນຂອບຄຸນເອື້ອຍຫຼາຍໆເດີ ທີ່ຊ່ວຍຊູເຂົ້າມາເນາະ. ອັນທັງຂອງນ້ອງໄພ້ແດ່ ຂອງນ້ອງໄພ້ກັບນ້ອງຊາຍແດ່ ຂອງສາວແຫຼມນ້ອຍແດ່ ບ່າວພາມີແດ່ເນາະ. ຂໍອວຍພອນໃຫ້ເອື້ອຍໃຈດີ ສຸຂະພາບແຂງແຮງ ເຮັງໆລວຍໆເດີ ໃຫ້ຄອບຄົວເອື້ອຍມີແຕ່ຄວາມສຸກຄວາມຈະເລີນ. ເອົ້າ ພີ່ນ້ອງເນາະ ພົບພໍ້ກັນຊ່ວງເຊົ້າໆເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບບ່າວພາມີຄືເກົ່າເນາະພີ່ນ້ອງເນາະ. ມື້ນີ້ເຂົ້າມາຫາສາວແຫຼມພີ່ນ້ອງເອີຍ ຫຼືວ່າເອື້ອຍແຫຼມຫັ້ນແຫຼະເນາະ. ທັງເອື້ອຍທັງດອງຢູ່ນຳກັນເລີຍພີ່ນ້ອງເອີຍ. ເອົ້າ ມື້ນີ້ພີ່ນ້ອງເອີຍ ເຂົ້າມາຫາເພິ່ນ ມີຂອງມາເຊີໄພຣສ໌ເພິ່ນເນາະພີ່ນ້ອງເນາະ. ແລະ ຄົນຂະຫຍັນຕ້ອງໄດ້ຮັບຂອງເຊີໄພຣສ໌ພີ່ນ້ອງເອີຍ. ແຕ່ເຮົາຊິບໍ່ບອກພີ່ນ້ອງເນາະວ່າສິ່ງຂອງທີ່ບ່າວພາມີຊິມາມອບໃຫ້ເພິ່ນຄືຫຍັງພີ່ນ້ອງເອີຍ. ໂດຍ ເອົາ ໄດ້ຍິນຂ່າວວ່າເພິ່ນຊິເມືອບ້ານແດ່ພີ່ນ້ອງເອີຍ ເຮົາເລີຍມາຊ່ວງເຊົ້າໆພີ່ນ້ອງເອີຍ. ປາໂທ້ເນາະ ກຳແພງນີ້ກະເຮັດເອງພີ່ນ້ອງເອີຍ ສຸດເລັ່ງເລີຍ. ຜົນງານຂອງສາວແຫຼມນ້ອຍ. ໄປ ຂໍເຂົ້າເຮືອນແດ່ເດີ. ມາເຊິ່ງເຊົ້າໆແບບຈູ່ໂຈມເລີຍພີ່ນ້ອງເອີຍ. ອ້າວເນາະ ຖືວ່າເປັນອີກໜຶ່ງຄອບຄົວພີ່ນ້ອງເອີຍ ເປັນດອງບ່າວພາມີນີ້ແຫຼະ. ປາໂທ້ເນາະ ມາແບບບຸກເລີຍໄດ໋ມື້ນີ້ຫະ ແຕ່ເຊົ້າໆ. ສະບາຍດີ. ໂດຍ ສະບາຍດີເດີພີ່ນ້ອງ. ປາໂທ້ ໄປໃສລະ ນ້ອງເທວກັບບ່າວຂາວໄປໃສລະ? ໄປຊື້ເຊືອກພາງໃຫ້ຂ້ອຍຢູ່ໃນບ້ານ ພາງເບິດ ໄພຕາຫຍ້າແຕ່ເຊົ້າໆພຸ້ນ. ໄພຫຍ້າ ໄພແລ້ວກໍໂຍນຂຶ້ນໄວ້ເລີຍ ຫາກບໍ່ທັນໃຊ້ພຸ້ນເດ້. ປາ ສີ່ໄພຕື່ນນອນມານີ້ ສີ່ໄພເລີຍ ໄດ້ສີ່ໄພແລ້ວ ເກືອໄກ່ເກືອຫຍັງແລ້ວ ໂພດເນາະ. ຄືເອົາເວລາໃດພັກນີ້ ສາວແຫຼມນີ້. ມັນບໍ່ພັກໄວ້ເອງ. ໂດຍ ເປັນຕານັ່ງເນາະ ອັນຕຽງ ອັນຕຽງເຈົ້ານີ້. ບໍ່ໄດ້ນັ່ງພີ່ນ້ອງເອີຍ ຕຽງເພິ່ນ ໄພລະໂຍນຂຶ້ນຊື່ໆ ບໍ່ທັນໄດ້ໃສ່ວ່າ. ບັນຍາກາດນີ້ດີອີ່ຫຼີພີ່ນ້ອງເອີຍ. ຈັກໜ້ອຍນີ້ແຫຼະຊິ ຕຽງນີ້ໄດ້ເຮັດເອງ. ແມ່ນ ເຮັດເອງກັບນ້ອງໄຜ່ກັບນ້ອງຊາຍ ເຂົາພໍ່ໄອ້ເທວຫັ້ນແຫຼະ. ເຫັນແຕ່ໃນຄລິບພີ່ນ້ອງເອີຍ. ຊ່ວຍກັນ ພໍໄດ້ນັ່ງ. ເບິ່ງໄມ້ເພິ່ນກໍບໍ່ແມ່ນຊິທຳມະດາເດີພີ່ນ້ອງ ເບິ່ງນີ້. ເອົາ ໂຕມັນບໍ່ ມັນຫ່າງກະຕາກໃສ່ນ້ຳມັນກໍພໍໄດ້ນັ່ງ ຊິແບບປະຢັດງົບເດ້. ຫຍ້ານີ້ກໍກ່ຽວເອງບໍ່? ກ່ຽວເອງ ແລ້ວໄພເອງ ໄປຫາຕັດໄມ້ເອງ. ອ່ະ ໄມ້ ຕື່ນເຊົ້າມາກໍເກືອໄກ່ ໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະ ຢູ່ເຮືອນ. ໄພຫຍ້ານີ້ພີ່ນ້ອງນີ້ ບາງເທື່ອກໍເອົາໄມ້ກົມໄດ້ໄພນີ້. ອັນນີ້ນະໄມ້ອັນຜ່າເອົາອັນນີ້ ແລ້ວກໍບາກ ກຽມຊິໄພເລີຍ ໄດ້ຫຼາຍໄພເລີຍ ຫົດນ້ຳໄວ້ຢູ່ຫັ້ນເດ. ບໍ່ທຳມະດາເນາະ ໄປຫາກ່ຽວຢູ່ໃສຫຍ້າ ພັດຫຍ້າພັດພາງພັດເບິດ. ພຸ້ນນອກຜູ້ເຮືອນອັນທຳອິດນະ ໄປກ່ຽວກັບປ້າບົນນະ ມາເຮັດຄອກໄກ່ແລ້ວ ແລ້ວຄອກໄກ່ນະ ຢູ່ໃນມະໂຄໄມ້ພຸ້ນແຫຼະ ຢູ່ປ່າພຸ້ນ ໄປແບກມາໄກໆ. ແລ້ວກະອັນນີ້ນະ ໄປກ່ຽວໃນບ່ອນອັນດິນ ອັນດິນທີ່ແມ່ນ້ອງທົງເຄີຍຢູ່ຫັ້ນເດ. ແຕ່ວ່າມັນເບິດແລ້ວ ມັນຫ່ຽວ. ໄພຫຍ້າ ເອົາລອງໄພເບິ່ງດູຫາ ໄພຫຍັງເຊືອກມັນເບິດດຽວນີ້. ເຊືອກເບິດບໍ່? ພໍ່ໄອ້ເທວໄປຊື້ໃຫ້ຢູ່ ນັ່ງໄພແຕ່ເຊົ້າ. ເບິ່ງຂ້າງຫຼັງພີ່ນ້ອງ ແບບຍ້ອນຍຸກອະດີດເນາະ. ວ່າມຸງແລ້ວຊິປ່ຽນມຸມໃໝ່ໄດ໋ນີ້ນະ ແລ້ວເຮົາເບິ່ງແລ້ວມັນບໍ່ຄັກໃນຕາ ເລີຍຊິປ່ຽນໃໝ່. ພໍໄດ້ດັງ ແປນຄັກອີ່ຫຼີພີ່ນ້ອງເອີຍ ເຮືອນລາວເນາະ. ນັ້ນເດ້ ຢູ່ໃນຮົ່ມໝາກເຟືອງນີ້ແຫຼະ ກໍປັດຄູ່ມື້ໄດ໋ຄັນຕົວເອງ ເນາະ ເບິ່ງແດ່. ຕື່ນເຊົ້າມາແລ້ວກໍປັດຈົກໆແຊກໆ. ອ້າ ບັນຍາກາດດີແຮງອີ່ຫຼີພີ່ນ້ອງເອີຍ. ໄກ່ກໍລ້ຽງບໍ່? ລ້ຽງຫັ້ນແຫຼະ ກຳລັງໄຂ່ໄດ໋ ໄກ່ກໍໄດ້. ຕົວເບາະແລ້ວກໍມີ. ຝົນຕົກຫຍ້າເລີ່ມຂຶ້ນແລ້ວ ທັນມີເວລາເສຍຫຍ້າ. ມາເບິ່ງໄກ່ກ່ອນພີ່ນ້ອງເອີຍ. ໂດຍ. ມີແຕ່ໂຕແມ່ຊື້ມາໄວ້ນະ ກຳລັງ ໂຕຜູ້ບໍ່ມີເຮັດໄດ້ຊັ້ນ. ໂອ້ຍ ໂຕຜູ້ກໍດຳໂຕ ສອງໂຕ ມີແຕ່ພໍ່ພັນມັນຫັ້ນແຫຼະ. ຄອກໄກ່ກໍມີເນາະ. ຄອກໄກ່ກໍມີ ຍັງຮົກແດ່ເດີພີ່ນ້ອງ ຄອກໄກ່ກໍໄດ້. ແມ່ເຮົາບໍ່ໄດ້ມາຢູ່ແລ້ວກໍ ເຂົ້າມາຊະ ເຂົ້າມາ ເດັກຄອກໄກ່ ນີ້ແຕ່ແມ່ມາໄດ້ໄຂ່ແລ້ວ ອັນນີ້ກໍໄດ້. ແລ້ວເອົາແໜ່ແດງກັບຮຳໃສ່ກັນ ແລ້ວກໍເກືອ. ອັນນັ້ນ ໂຕນັ້ນເບາະແລ້ວເດ ລູກມັນຫະ ກຳລັງ ລູກມັນ ແມ່ນີ້ກຳລັງໄຂ່ ແມ່ນັ້ນກຳລັງຊິໄຂ່ ຕໍ່ໄປອັນນີ້ ຕໍ່ໄປນີ້ ຫຼາຍລຸ້ນ. ຫຼາຍລຸ້ນ ແບບ ອ້ວນໆເນາະ ໄກ່ເຈົ້າເນາະ. ແມ່ນ ເກືອ ຄອກມາຢູ່ພຸ້ນບໍ່? ແມ່ນ ຮັງມັນກໍມີຢູ່ພຸ້ນ. ແລ້ວກໍເຮັດເອງອີກບໍ່? ເຮັດເອງຫັ້ນແຫຼະ. ອັນ ມັນໄຂ່ເບິດລຸ້ນນີ້ແລ້ວຊິໄດ້ຫຼາຍ ມັນກໍແຜ່ລະປີໜ້າ. ເຮົາລົງທຶນນ້ອຍແຕ່ທຳອິດແລ້ວບັດນີ້. ລົງທຶນເທົ່າໃດລ້ຽງໄກ່ນີ້ ອາແຫຼມ? ເອົາ ຊື້ແຕ່ຕອນນ້ອຍໆ ຂອງນີ້ຊື້ນຳ ຂໍຊື້ນຳພໍ່ເຖົ້າສັກ ລຸມນ້ອຍນີ້. ໂດຍ. ໂຕລະ 30 ປາຍພັນນີ້ແຫຼະ ຊື້ນຳທຳມະໂຕໃຫຍ່ນະ ໂຕລະແສນ. ເອົາພື້ນທີ່ ແມ່ພັນ ກວ້າງແດ່ເນາະ ມັນກໍເລີຍວ່າລ້ຽງສະດວກສະບາຍ ແບບລ້ຽງ ປ່ອຍເລີຍ. ແມ່ນ ລ້ຽງສະບາຍນັ້ນນີ້ເລີຍ ທຶນບໍ່ຫຼາຍກໍເອົາສ່ຳນີ້ແມ່ພັນມັນກ່ອນ ແລ້ວກໍມັນໄຂ່ໄດ້ຮອບໜຶ່ງ ມັນເລີ່ມຫຼາຍເອງ ມັນ 40-50 ໂຕແລ້ວບັດນີ້ 40-50 ໂຕພຸ້ນແລ້ວບັດນີ້ ຄັນມັນໄດ້ໄຂ່ເບິດຄູ່ໂຕນີ້. ເທວມາໃສເທວ? ມາແຕ່ໃສ? ສະບາຍດີກ່ອນ. ໄປຊື້ຟາງ ໄປໄພຫຍ້າກ່ອນ. ມີເບິດເນາະ ກ້ວຍອ້ອຍສອຍປີເຮືອນເຈົ້ານີ້ ມີເບິດ. ພໍໄດ້ມາຕູດໄດ້ມານີ້. ສະບາຍດີໄໝ? ເອີ ເອົາໃໝ່ ເອົາໃໝ່ ຄືອວຍພອນແລ້ວ ມາເຫັນແລ້ວອວຍພອນໂລດ ເອົາໃໝ່ບັກຫຼ້າ. ເອີ ເອົາອວຍພອນນະ ອວຍພອນ ນົບມືຂຶ້ນ. ອວຍພອນ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ແຮງລວຍໆເດີ ສາທຸ. ໂອ້ ເກັ່ງແທ້ອັນນີ້ເນາະ ນ້ອຍໆກໍອວຍພອນເປັນ. ບັກຫຼ້າມາໃສເກາະ? ມາແຕ່ບ້ານທ່າ ໄປຊື້ຫຍັງ? ຊື້ປອດ ຊື້ປອດ ຊື້ປີ້ງປອດ. ປີ້ງປອດກັບເຊືອກຜ້າ. ແພງໃຜຊຸດໆນີ້ ແພງໃຜ? ແພງພາມີ ແພງພາມີ. ແລ້ວກໍຊື້ລາເປົາ ຊື້ຊາລາເປົາ. ເທົ່າໃດນະຊາລາເປົານະ? 50 ພັນ. 10 ພັນ. ຈັກພັນເກາະ? 5000. 5000. ຖາມອີກບັດນີ້ 2000. ເອີ ຊື້ປອດ ປ້າ ກໍມີເນາະ ຢູ່ບ້ານທາດນີ້ເນາະ. ມີມັດ 5000 ກີບ. ເອີ ຊາລາເປົານີ້ກ້ອນເທົ່າໃດນີ້ຮະ? ກ້ອນ 5000. 5000 ເອີ ເອົານີ້ ກໍວ່າຈະກິນເຂົ້າບໍ່ຈັກ. ໄປຍາມເຊົ້າ ມີຂອງກິນ. ໄປ ໄປ ໄປຍາມບາດສວຍລະເບິດ. ມາໄພຫຍ້າເລີຍ ຮະ ຍັງ ເອົາໄວ້ນຳຫຼັງ. ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ເຮັດໂຕນພໍໄດ້ຢູ່ທາງນອກນີ້ແຫຼະກ່ອນ ເຮັດເອົາເອງແຖວນີ້ກໍໄດ້. ຕົ້ນມອນກໍມີ ຕົ້ນມອນກໍມີ. ອ້າວ ເພິ່ນມ້າງແນວໃດເນາະ? ວ່າຊິເມືອບ້ານບໍ່ມື້ນີ້ ອາແຫຼມ? ໂດຍ ແມ່ນ ວ່າຊິເມືອບ້ານ ກໍເລີຍວ່າເຮັດວຽກແຕ່ເຊົ້າ. ໄຜ່ເພິ່ນກັບນ້ອງຊາຍເພິ່ນເມືອເລີຍ ເມືອເລີຍ. ຢາກເມືອຢູ່ໄດ໋ພີ່ນ້ອງເອີຍ ຄັກບັນຍາກາດເນາະ. ເມືອບໍ່? ແຕ່ວ່າບໍ່ມີໃຜຢູ່ນຳແມ່ເຖົ້າ ແຕ່ເຮົາຢາກປ່ຽນບັນຍາກາດ ອາແຫຼມເອີຍ. ປ່ຽນບັນຍາກາດ ປ່ຽນແບບຫຼາຍບ່ອນຫັ້ນນະ. ເມືອພຸ້ນນຳຈຸເພິ່ນມ່ວນແລ້ວ ສອງຄົນຈຸເພິ່ນ ຄືທາງໄປ ເນາະ. ຈັກໂມງເມືອ? ປະມານ 10 ໂມງເຄິ່ງ 11 ໂມງແຫຼະ ອອກໄປລັດລົດຢູ່ທາງ ມຂ ໃໝ່ພຸ້ນໃດ໋ ເຂົາບໍ່ໄດ້ເຂົ້າມາເອົາຢູ່ພີ້. ເບິ່ງພໍດີ ເບິ່ງໃຫ້ເດີ ບັດເມືອເດີ. ໂອເຄ ພໍດີອັນບ່າວພາມີມາ ຊິພາເພິ່ນໄປເອົາຜັກກ່ອນພີ່ນ້ອງເອີຍ ຈັກໜ້ອຍຜັດສາຍ ເອົາດອກກະຈຽວໃຫ້ກ່ອນເດີ. ກິນຊາລາເປົາ ນັ້ນເດ້. ໃສ່ ປູກບໍ່ນີ້ຫະ? ນີ້ປູກໄວ້ ມັນຊິເກີດອັນຝົນຕົກເທື່ອໜຶ່ງແລ້ວມັນກໍເກີດແລ້ວນີ້ ເກີດບາດນີ້ແລ້ວ ແລ້ວກໍເປັນກໍບາດນີ້ ນີ້ໂຕມັນ ໂອ້ ຂຶ້ນຮອບທຳອິດນີ້ ມັນຊິເປັນດອກຂຶ້ນມາ ເອົາໄປລວກໃສ່ກັນກັບຜັກກັນຈອງເນາະ. ກຳລັງຊິເກີດໃໝ່ບໍ່ນີ້? ກໍຊິເກີດໃໝ່ຫັ້ນແຫຼະ ມັນຫາກເກີດດອກມັນກ່ອນ. ເບິ່ງພີ່ນ້ອງ ເນາະ ມັນເກີດດອກມັນກ່ອນ ຮອບທຳອິດ ຮອບ ເບິ່ງຈັກອັນນີ້ແນມນີ້ ໜຶ່ງ ສອງ ສາມ ສີ່ ພຸ້ນ ນີ້ ປຸງຂຶ້ນມາກໍເປັນດອກເລີຍ. ຂ້ອຍກໍລວກກິນຢູ່ໄດ໋ ຫາກປູກບໍ່ຫຼາຍ ໆ ໃຫ້ອ້າຍຂາວກິນ. ຮະ? ແຕ່ຄືບໍ່ໃຫ້ຂາວກິນນະ? ລາວກິນຢູ່ ກໍກິນນຳກັນຫັ້ນແຫຼະ. ເບິ່ງໝາກຖົ່ວ ຂ້ອຍວ່າຂອງຂ້ອຍງາມແລ້ວ ຍັງບໍ່ສູ້ຂອງເຈົ້າເນາະ. ປິດກິນກໍບໍ່ໄດ້ທັນເດ້. ໝາກບັກໃຫຍ່ນະພີ່ນ້ອງ. ນີ້ເຫັນບໍ່ ມັນກຳລັງປົ່ງຂຶ້ນມາ ນີ້ກໍນີ້ ອ້າຍຂາວລາວກໍກິນໂຕມັນປົ່ງໃໝ່ນີ້ເດ້ ນີ້ກໍພໍກິນ. ຂ້ອຍລວກສີ່ຫ້າດອກໜຶ່ງໄດ້ ຂ້ອຍກໍອີ່ມ. ເອົາບໍ່ໝາກຖົ່ວ? ບໍ່ ໝາກຖົ່ວ ນີ້ ແມ່ນ ປາໂຕ ໃຫຍ່ຫຼາຍແທ້. ແຕ່ໂຕ ນົກເອົາແລ້ວນະ ນົກເອົາໝົດຫັ້ນນະ. ມັນບໍ່ທັນປົ່ງເບິດໄດ໋ນີ້ນະ ຈັກ ໃນຫົວນີ້ໃສ່ເລີຍ. ມັນບໍ່ທັນປົ່ງເບິດໄດ໋ນີ້ນະ ມັນບໍ່ທັນປົ່ງເບິດ ອັນນີ້ນະ ມັນກໍ ອັນແມ່ເລື່ອງລາວຝາກຖາມວ່າໃຊ້ຫຍັງລູກຄືງາມແທ້ ລອງເວົ້າເບິ່ງດູຫາເອື້ອຍແຫຼມ. ມີແຕ່ຝຸ່ນຂີ້ງົວໄດ້ ເຮັດໄດ້ສອບຂີ້ງົວ. ໂອ້ຍ ສາບານເລີຍ ບໍ່ມີປຸຍຫົວເມັດ. ເອົາແຄ່ນີ້ສອງຄົນນີ້ຮະ ເນາະ ບໍ່ມີປຸຍຫົວເມັດເລີຍມາໃສ່ນີ້ນະ. ຫວານ ເກັບຕຳກິນເລີຍໆຫັ້ນເດນີ້. ໃຫ້ເທວຍ່າງເຂົ້າມາກໍປິດເລີຍ ໝາກຍາວໆ. ກິນເບິ່ງດູ. ຫວານຄັກພີ່ນ້ອງ. ຜັກກາດຈອງ ດອກກະຈຽວ ເນາະ. ຖ້າເພິ່ນເກັບດອກກະຈຽວ ເຫັນຢູ່ບໍ່ລະ? ເຫັນ. ມີແຕ່ດອກຈຸ້ມໆ ໄດ໋ນີ້ ແຊບແລ້ວແບບນີ້ນະ. ເອົາບໍ່ຜັກກາດຈອງ ຫຼືວ່າເອົາ? ເອົາໄວ້ເດີນີ້. ເຈົ້າຢ່າໄປຫຼົກຖິ້ມໃດ ຂອງຂ້ອຍແພງຄືຫຍັງນີ້ນີ້. ເອີ ໄປຫຼົກຖິ້ມເດີ ຜັກຂົມນີ້ເດີ. ຂ້ອຍເດັດ ເດັດແລ້ວມັນກໍປົ່ງ ໄວ້ໃສ່ອ່ອມ. ຂອງເຮົາຄືບໍ່ມີໃຫຍ່ ອ່ອມປູອ່ອມປາແຊບເດ້. ຂອງຂ້ອຍເດັດກິນນີ້ ຂ້ອຍເດັດກິນຕະຫຼອດນີ້. ຄືບໍ່ມີຂອງເຮົາ ເດັດລວກກິນ. ມັນປົ່ງ ຂອງຂ້ອຍມັນຍັງປົ່ງ. ໂອ້ ຈະເຮັດອັນນີ້ບໍ່? ອັນນີ້ບໍ່ເອົາມານຳບໍ່ເທ່ນະ. ອັນນີ້ນະ ຝຸ່ນຂີ້ງົວມັນຢາກເບິດ ຂ້ອຍຫາເອົາລົງເຊົ້ານີ້ ມັນກໍແບບປະມານສອງສາມມື້ ມັນກໍເປັນສີຂຽວເບິດບັດນີ້ນະ ໂຕທີ່ມັນຢາກແດງໆນີ້. ຂ້ອຍເອົາໄປເກືອໄກ່ເດ້. ເອົາ ພໍຂ້ອຍຈະ ຂໍອະນຸຍາດເດີພີ່ນ້ອງ ບໍ່ພາມີພາກິນໝາກຖົ່ວ. ກໍແບບຖ່າຍວ່າທຳມະຊາດນະ ເຮືອນເພິ່ນຢູ່ກັບທຳມະຊາດ. ຫຍ້ຳໝາກຖົ່ວໃສ່ໄມ້ພີ່ນ້ອງເອີຍ ແຕ່ມັນຊິດັງຄອບກວ່າ. ຈະອ່ອນບໍ່ນີ້ຮະ? ຫຶ? ອ່ອນ ປີ້ງແຈ່ວກິນແຊບເດ້. ອັນນີ້ໃສ່ໄດ້ອ່ອນຄືກັນ. ແລ້ວມາຫາກໍຕ້ອງໄດ້ແນວຝາກພີ່ນ້ອງເອີຍ. ເອົາໂລດນະ ເພິ່ນຢາກໄດ້ໝາກຫຸ່ງແຮງເອົາໃຫ້. ນີ້ໝາກເຂືອກໍເອົາບໍ່? ນີ້ໝາກເຂືອນີ້ ເອົາບໍ່? ເອົານະ ຄັນເອົາໃຫ້ນະ. ກິນຕະຫຼອດໄດ້ໝາກເຂືອນີ້ນັ້ນ ກິນຢູ່ເບິດປີ. ກິນໜ້ອຍຈັ່ງເກັບໃຫ້ໃໝ່ ໝາກເຂືອ. ໂອ້ ກົກໝາກໃຫຍ່ກໍມີແລ້ວພຸ້ນ ໝາກເຂືອໃຫຍ່ກໍມີ. ແປງໝາກບວບເພິ່ນ ສົງໄສຊິເຮັດຄ້າງຄືອັນນັ້ນແຫຼະເນາະ. ເຮັດຄ້າງຄືເຈົ້າແຫຼະ ຈັກໜ້ອຍ. ໂອ້ຍ ຂ້ອຍຢ້ານໄມ້ເຈົ້າຫຼົ່ນໃສ່ນ້ຳເດ້. ກຸມລົງແນວແຮງ ລົງຢຽບແນວແດງໂຕພຸ້ນ. ກິນໄດ້ຕະຫຼອດ. ເອີ ແຫຼມເອົາມາເລີຍເດີ ຄັນຈະເມືອເດີ. ເອົາຫຍັງ? ອັນຜັກອັນນີ້ແຫຼະ. ຜັກຫຍັງ? ຜັກກາດຈອງນີ້. ເອົາມາເຮັດຫຍັງ? ເອົາມາປູກ. ໂອ້ຍ ຢາກໄດ້ໄປປູກຫຍັງນີ້ ລູກມັນລູກເຕົ້າລະກ່ອນ ບໍ່ໄດ້ອຶດ. ເອົາ ເອົາໂລດເລີຍ. ເຮົາຕ້ອງຂຸດແມ່ນບໍ່ ກ່ອນອື່ນແມ່ນບໍ່? ມື້ໜ້າຂຸດກໍບໍ່ໄດ້ຫຍັງ ຂຸດດຳຄືບນີ້ ກະຫ້ອງຜ້າຢາງ ມັນຄືແບບນີ້ນີ້ ໃຫ້ນ້ຳມັນຢູ່ແລ້ວກໍພໍ. ເຮົາຊິປູກ ບໍ່ໄດ້ໃສ່ປຸຍ ຂ້ອຍກໍຫວ່ານຝຸ່ນລົງ ຫວ່ານຝຸ່ນລົງແລ້ວກໍເກັບກິນຕະຫຼອດ. ພໍບໍ່? ໂອ້ຍ ກຳລັງຊິປີນມະເຂືອ ໜ້ອຍເຫ່ຍລະ. ມີຄົບເບິດເນາະ ສວນນ້ອຍໆນີ້ ສວນນ້ອຍໆນີ້ກໍມີໝາກຂີ້ຫູດ ມີໝາກນາວໃດ ນີ້ ມະເຂືອຂ້ອຍນີ້ ເຫັນວ່າກົກຂີ້ຫຼາຍໆນີ້ນະ ໝາກເຊື່ອງໝາກຢູ່ໃນນີ້. ເຈົ້າຂອງເດ້? ບໍ່ມີແນວເຊື່ອງ ເປີດເບິດ. ຖົງຢາງກັບພີ່ນ້ອງເອີຍ ຢູ່ນອກພຸ້ນໄດ໋ ຫາກບໍ່ທັນໄປເອົາ. ໄດ້ຂອງຝາກຈາກເອື້ອຍແຫຼມແລ້ວ ພີ່ນ້ອງເອີຍ. ໝົດແຈ່ວເດີນີ້ ນີ້ເຂືອນີ້ ເຫັນວ່າກົກຂີ້ຫຼາຍໆນີ້ກໍງາມເດ້ ມະເຂືອ ໃຫຍ່ເນາະ ເຮົາໄດ້ສອງກົກ ເອົາແມ່ນເຈົ້ານະ ເກັບຕະຫຼອດໄດ໋ ອັນນີ້ນະ. ອັນນີ້ນະມະເຂືອ ມະເຂືອບໍ່ໃຫຍ່ ມະເຂືອທຳມະດາ ມະເຂືອຂາວເຮົາທຳມະດາ ເຂືອໃຫຍ່ມີແຕ່ຢູ່ພຸ້ນ ກົກດຽວ. ເບິ່ງ ແມ່ນກົກນີ້ມີບໍ່? ກົກນີ້ກໍມີ ກົກນີ້ກໍມີ. ຊ່ວງນີ້ນະປະໃຫ້ມັນປົ່ງໜໍ່ ຊ່ວງນີ້ນະກໍເລີຍບໍ່ໄດ້ຖາງມັນ. ແມ່ນ ກົກໝາກນາວ ຕາກເຄື່ອງ ຊັກເຄື່ອງວານນີ້ ຢາກຫົກແດ່ເດີພີ່ນ້ອງເດີ. ກົກໝາກນາວຄັກເນາະ ເຈົ້າມາປູກໃສ່ຫຼັງບ້ານນີ້ ພໍດີເໝາະເຈາະເລີຍ. ແມ່ນຫັ້ນແຫຼະ ພວກໝາກນາວ ໝາກຂີ້ຫູດ ພວກຜັກແບບນີ້ ເຮົາຕ້ອງປູກທາງຫຼັງ. ຄັກ ຄັກຫຼັງບ້ານ. ໃສ່ຂອງຝາກຈາກເອື້ອຍແຫຼມພີ່ນ້ອງ. ໃນເຮືອນ ມາເດີຕູ້ວີເດີ ມາກິນອັນດອກກະຈຽວເດີ ກັບປີ້ງປາແດກເນາະ. ເມືອບ້ານນີ້ຊິໄດ້ກິນຢູ່ປີ້ງປາແດກນີ້. ຢ່າລືມເອົາມາຝາກເດີ ປາແດກຕອນເດີ ປາແດກຕອນ ກິນອ່າງເພິ່ນນີ້. ຊຸມນັ້ນເດ້ ເຂົາຊື້ເກືອເມືອຕຽມໄວ້ເລີຍ ປະມານເດືອນ 5 ນີ້ປາຂຶ້ນເຊນະ ເມືອໃໝ່ເຮີ້ຍ. ອັນນີ້ນະ ເຂົາເມືອກ່ຽວເຂົ້າ ຊິພາກັນເມືອຂົນເຂົ້າ. ມີບໍ່ນ້ຳປາຂ້ອນໃນໄຮ່ນານະ? ຈັກ ມື້ນີ້ນີ້ມັນກຳລັງເປັນຈູບນີ້ ເມືອລະລ້າງເຊັດໆໆໆໃສ່ນ້ຳ ລວກກິນຈ້ຳແຈ່ວ. ຜັກພີ່ນ້ອງ ຜັກໃນສວນກໍພໍໄດ້ກິນ. ໄດ້ຂອງຝາກອີກແລ້ວ ຂ້ອຍກໍລວກກິນອັນນີ້ລະ. ໝາກບວບນີ້ ຄັນບໍ່ໄກ່ບໍ່ເຂົ້າເຂ່ຍນີ້ກໍຊິໃຫຍ່ຢູ່ ກໍຊິໄດ້ກິນຢູ່. ໝາກບວບໝາກນະ ຍັງບໍ່ທັນແລ້ວເດ້ເຮືອນ ມີແຕ່ເຮັດເອງພີ່ນ້ອງເອີຍ ເຮືອນຄົວບໍ່ທັນແລ້ວ ຈັກໜ້ອຍກໍຊິເກາະອອກມາຄືກັນ ໄພຫຍ້າແລ້ວກ່ອນ. ມາຂຶ້ນເທິງພີ້ບາດນີ້. ໂອ້ຍ ສຳພາດດອກກັນເອງກ່ອນ ວ່າຊິໄພຫຍ້າ ບໍ່ໄດ້ໄພຊ້ຳເນາະ ບໍ່ໄດ້ຈັ່ງໄພ. ມາພີ້ ເທມາພີ້ ມາພີ້ ມາໂທຫາ. ໄປຊິເມືອບ້ານບໍ່ມື້ນີ້ຫາ? ເມືອບ້ານບໍ່? ເມືອເພື່ອບໍ່? ເຈົ້າບໍ່ຄິດຮອດພາມີບໍ່? ເຈົ້າເມືອເຫິງບໍ່? ຄິດຮອດວ່າແມ່ ມານະແມ່ ຄິດຮອດ ຄິດຮອດ. ເອີ ບໍ່ຄິດຮອດພໍ່ຂາວບໍ່ເນາະ? ເມືອເຫິງ ຄິດຮອດ ເມືອກ່ຽວເຂົ້າໃສ່ເຖົ້າເຊັງບໍ່? ເອີ ເມືອກ່ຽວເຂົ້າ ມັນບໍ່ມີຜູ້ຄົນຊ່ອຍລາວ. ໂດຍ ເຖົ້າເລີຍ. ຄົນນີ້ຫາແລ້ວລະບໍ່ມຸງນີ້ ຫຼືວ່າຍັງຊິມຸງຕໍ່ອີກບໍ່? ຍັງ ຂ້າງທາງຫຼັງນີ້ນະ ລາງເທື່ອຊິຫາສັງກະສີມາໃສ່ ເພາະວ່າມັນໃກ້ໄຟແລ້ວກໍເລີຍ ໂຊນນີ້ຄົນຢູ່ຊະຍະ. ໄດ້ຢູ່ຢູ່ບໍ່ກາງເວັນນີ້ຫະ? ຢູ່ ອັນນີ້ອັນໃດ? ເອີ ຢູ່ເບິດມື້ກັບເທວກະ. ເອີ ຄັນຢູ່ເຮືອນກະເອົາສາດມາປູໃນນີ້ ແລ້ວກະເອົາບ່ອນແນວຜ້າປູນອນເພິ່ນອອກມາປູນອນ ກະຢູ່ໃນນີ້ແຫຼະກາງເວັນກະ ກາງຄືນກະຈົນ 9 ໂມງ. ເອີ ກາງຄືນນະຈົນ 9 ໂມງ 9 ໂມງກາງຄືນ. ມື້ຄືນນີ້ເດິກ ມັນຮ້ອນ ມື້ໃດມັນຮ້ອນກະແຮ່ງໄດ້ຢູ່. ໂດຍ ຫັ້ນເດ້ ຫັ້ນເດ້ຫະ. ເອີ ພາມີຖ່າຍຄລິບຢູ່ບັກຫຼ້າ ບໍ່ໄດ້ຈັ່ງພັງເດີ ບໍ່ໄດ້ຈັ່ງພັງ. ເອົາສຽງລົງກ່ອນຊະ. ມັນເຫັນ ເນາະ ເປັນຈັ່ງໃດຢູທູບເບີສາວແຫຼມນ້ອຍດຽວນີ້ຫະ? ກະໄປເລື້ອຍໆຢູ່ ມື້ໃດເຮົາຄາວຽກກະບໍ່ໄດ້ໄປຖ່າຍ ລາງເທື່ອ ຊ່ວງນີ້ກະບໍ່ມີງານພີ່ນ້ອງເອີຍເນາະ. ຊ່ວງນີ້ກະແມ່ນກະຖ່າຍໄປຫາຢູ່ຫາກິນ ໂດຍ ຄືນ້ອງໃພ້ນ້ອງຊາຍຫັ້ນແຫຼະ ແຕ່ວ່າສາວແຫຼມນ້ອຍເພິ່ນລາງເທື່ອກະຄາລູກກະບໍ່ໄດ້ສູ່ອອກໄປພຸ້ນ. ແມ່ນ ເຮັດວຽກຢູ່ເຮືອນ. ເອົາ ພຸ້ນແຫຼະພີ່ນ້ອງເອີຍ ຖ້າວ່າຢູ່ດີມີແຮງເພິ່ນມາແຕ່ບ້ານພຸ້ນແຫຼະເນາະ. ໂດຍ ເພາະວ່າເວົ້າກັນວ່າຊິເຮັດອີ່ຫຍັງເກາະ ເຮັດກຳແພງ ໃຫ້ຕູ້ຄຳ ໃຫ້ຕູ້ຄຳ ເວົ້າກັບແມ່ບິ້ງພໍ່ເພັດນັ້ນແຫຼະພີ່ນ້ອງ ເຮັດ ເວົ້າໄວ້ແຕ່ເຫິງແລ້ວຍັງບໍ່ໄດ້ເຮັດ ໄປ. ນື່ອງໃນໂອກາດພີ່ນ້ອງເອີຍ ກະຫາເວລາເນາະ. ໂດຍ ແມ່ນ ແມ່ນຫັ້ນແຫຼະ ເພື່ອເພິ່ນມາພຸ້ນ ເພິ່ນຖົມຖ່ານແລ້ວ ນ້ອງສາວກະ ແມ່ນ ຖົມໄວ້ແລ້ວຈັ່ງພາກັນມາເຮັດໃຫ້ລາວ. ໂດຍ ເພາະງົວບໍ່ເຂົ້າຫັ້ນນະ. ແມ່ນ ເລື້ອຍໆ ພີ່ນ້ອງເອີຍເນາະ ຕ່າງຄົນກະຕ່າງສູ້ເນາະ ຕ່າງຫາ ໄປ ຫາຢູ່ຫາກິນໄປ ແຕ່ລະຄົນກະໄດ້. ເອື້ອຍແຫຼມເພິ່ນກະຍາກລູກນ້ອຍ ບໍ່ທັນເຂົ້າໂຮງຮຽນຄືນ້ອງເທວກັນເນາະ. ຍັງ ທຳອິດວ່າຊິໄປເຂົ້າແຫຼະ ແລ້ວຢູ່ບ້ານທາດວ່າ ເພິ່ນວ່າບໍ່ຮັບ. ນ້ອຍໂພດ ແລ້ວເພິ່ນບໍ່ຮັບຕອນນັ້ນ. ດຽວນີ້ອາຍຸເພິ່ນກະຊິຮອດ 3 ຂວບແລ້ວ ວັນທີ 10 ເດືອນ 5 ນີ້ ວັນທີ 10 ເດືອນໜ້າກະຄົບຮອບ 3 ປີແລ້ວນີ້. 3 ປີ. ແມ່ນ ກະຄັນເຂົ້າຢູ່ບ້ານທາດກະເພິ່ນກະຮັບຄືກັນ ຫຼືວ່າອອກໄປເຂົ້າຢູ່ນອກ. ສົມມຸດຄືເດັກນ້ອຍສ່ຳນີ້ນີ້ ຄ່າເທີມປະມານເທົ່າໃດ? ຄັນໂຮງຮຽນລັດຢູ່ໃນບ້ານທາດນີ້ກະ ຄືວ່າແສນປາຍໜຶ່ງໃດ໋ 150,000 ໜຶ່ງໃດ໋. ເດືອນໜຶ່ງບໍ່? ແມ່ນ ແຕ່ວ່າຂອງກິນຂອງຢູ່ເຮົາເຮັດໄປເອງ ແລ້ວກະເພິ່ນມີແຕ່ເອົາໃຫ້ຊື່ໆ ແຕ່ສອນກະສອນຢູ່. ເດືອນລະ 150,000. ແຕ່ວ່າຄັນອອກໄປໂຮງຮຽນທີ່ເພິ່ນຮັບລ້ຽງເດັກໂດຍຕົງນະ ເດືອນລະ 4-5 ແສນນີ້ແຫຼະ. ແຕ່ວ່າເພິ່ນສອນໜັງສືໃຫ້ ມີຫຼິ້ນກິດຈະກຳຫຍັງຫຼາຍຢ່າງ. ແຕ່ອັນນີ້ບໍ່ໄດ້ສອນບໍ່? ກະສອນຢູ່ ແຕ່ກະບໍ່ໜັກເທົ່າຜູ້ທີ່ເຮົາຈ່າຍເງິນແພງນະ. ແມ່ນ ໆ. ແຕ່ເພິ່ນຊິເອົາໃຫ້ຮອດໂມງເລີກວຽກ ເລີກໂຮງຮຽນຫັ້ນແຫຼະ. ແຕ່ເຂົ້າບ່ອນໂຕຄ່າເທີມແພງແດ່ກະ ເຮົາໄປເອົາຄ່ຳແດ່ກະໄດ້ 5 ໂມງ. ລາງເທື່ອເພິ່ນກະຢູ່ ຢູ່ການດູແລຂອງເຂົາເນາະ. ແມ່ນ ເນາະ. ແຕ່ອັນນີ້ຮອດ 4 ໂມງເຄິ່ງ ສ່ຳຄົນອື່ນເລີກ ຜູ້ໃຫຍ່ເລີກກະໄດ້ເລີກນຳເຂົາ ຕ້ອງໄປເອົາແຕ່ເວັນຫັ້ນນະ. ກະເລີຍຟັງເບິ່ງປີນີ້ແຫຼະ ເທີມໜ້ານີ້ ເດືອນ 9 ປົກກະຕິຢູ່ຝັ່ງລາວພີ່ນ້ອງ ເພິ່ນເປີດເທີມ ກັນຍາ. ເດືອນ 9 ແມ່ນ ເດືອນກັນຍາ ວັນທີ 1 ກັນຍາເພິ່ນເປີດເທີມ ກະຊິພາເພິ່ນໄປເຂົ້າໂຮງຮຽນ ຟັງເບິ່ງກ່ອນ. ແມ່ນຫັ້ນແຫຼະ. ເພິ່ນກະ ນົມນະອອກແລ້ວບໍ່? ອອກແຕ່ເຫິງ ຕັ້ງແຕ່ປີ 1 ເດືອນ ເອົາເພິ່ນອອກນົມນະ. ເອົາ ອອກນົມແມ່ ພີ່ນ້ອງເອີຍ ຂ້ອຍຊິຊື້ໄດ້ດອກກະເຈຍ ຈ້າ ຊິຂາຍຢູ່ບໍ່? ໂອ້ຍ ບໍ່ແຫຼະ ບໍ່ ຮະ ບໍ່ຂາຍ ເອົາໃຫ້ລ້າໆ. ບໍ່ຂາຍ. ແມ່ນ. ຊິເອົາເງິນໃຫ້ກໍບໍ່ເອົາບໍ່? ບໍ່ເອົານະ ມັນກໍບໍ່ໄດ້ຫຼາຍ ກໍບໍ່ຢາກເອົາ. ມີຂ່າວດີເດ້ມາມື້ນີ້ຫະ. ຂ່າວດີຫຍັງ? ຮະ? ຂ່າວດີຫຍັງ? ເນາະ ບໍ່ໄດ້ຄ່າລົດເມືອບ້ານນີ້ແຫຼະ. ໂອ້ ເວົ້າຫຍັງ? ໂອ້ຍ ຮະ? ເອົາ ຫົວຊິເມືອບ້ານເດ້ຫະ ເລີຍເອົາຄ່າລົດມາໃຫ້. ໂອ້ຍ ບໍ່ເຊື່ອດອກ ເພາະວ່າຂຶ້ນນັ່ງເທິງບັດນີ້. ຊ່ວງນີ້ກໍບໍ່ໄດ້ໄປເຮັດວຽກເຮັດງານທາງໃດ ກໍຊິມີຂ່າວດີ. ໂອ້ ຈັກແລເນາະ ລາງເທື່ອຂ່າວດີກໍມີເດ້ພີ່ນ້ອງເອີຍ ເນາະ. ສູງກໍລຸ້ນຢາກະຕິວຜູ້ໃດຮັດນະ. ແມ່ນ ຢາກະຕິວຮັດ. ອ້າວ ຊະພີ່ນ້ອງເອີຍ ເງົາຫຼາຍເນາະ ເພິ່ນກໍຈັກໜ້ອຍເພິ່ນກໍເມືອບ້ານພຸ້ນແຫຼະພີ່ນ້ອງເອີຍ. ແມ່ນ ວ່າຊິເມືອບ້ານ ນ້ອງໄຜ່ກັບນ້ອງຊາຍເພິ່ນເມືອບ້ານ. ເອົາ ຖືວ່າ ເລີຍຊິເມືອ ກໍຂ່າວດີຫັ້ນແຫຼະ ເອື້ອຍແຫຼມເອີຍເນາະ. ໂດຍ ໂດຍ ນີ້ແຫຼະ ຄົນຂະຫຍັນພີ່ນ້ອງເອີຍ ອົດທົນພະຍາຍາມກໍໄດ້ຮັບຂ່າວດີ. ໂດຍ ກໍນ້ອຍນັກຫັ້ນແຫຼະເນາະພີ່ນ້ອງ ຄັນວ່າສາວແຫຼມຊິໄດ້ຂ່າວດີ. ແມ່ນ ເຖິງຫັ້ນແຫຼະເນາະ. ໂດຍ ອ້າວ ຮູ້ຂ່າວວ່າຊິເມືອບ້ານ ເອື້ອຍແຫຼມເອີຍ. ໂດຍ ກໍເລີຍວ່າມີຂ່າວດີມາໃຫ້ມື້ນີ້ເນາະ. ບໍ່ໄດ້ເຊື່ອໄດ໋ນີ້. ຮະ ບໍ່ໄດ້ເຊື່ອ. ບໍ່. ໂອ້ ເນາະ. ໂຍ ຊ່ວງນີ້ກໍບໍ່ໄດ້ໄປໃສພີ່ນ້ອງເອີຍ ເຮັດແຕ່ວຽກຕົວເອງ ແລ້ວກໍໄປຫາຢູ່ຫາກິນກັບນ້ອງໄຜ່ນ້ອງຊາຍສ່ວນຫຼາຍກະ. ໂດຍ ອ້າວ ຖືວ່າບໍ່ເຊື່ອກໍຕ້ອງເຊື່ອເນາະພີ່ນ້ອງເນາະ ເຈົ້າບໍ່ເຊື່ອແຕ່ກໍໄດ້ຂ່າວດີແຫຼະ ອົດທົນພະຍາຍາມພີ່ນ້ອງເອີຍ ກໍໄດ້ຮັບຂ່າວດີ ເພິ່ນນະມີ ກໍມີຜູ້ໃຫຍ່ ເອື້ອຍແຫຼມເອີຍ ມີຜູ້ໃຫຍ່ເພິ່ນບໍ່ປະສົງອອກຊື່ອອກນາມ. ໂດຍ ຄືວ່າເອື້ອຍໃຈດີເນາະ ຢູ່ທາງ ໂດຍ ເມກາພຸ້ນແຫຼະເນາະ ເພິ່ນບໍ່ປະສົງອອກຊື່ອອກນາມ. ໂດຍ ຊິໄດ້ຄ່າລົດເມືອບ້ານແລ້ວບັດນີ້. ໂດຍ ແມ່ນຫັ້ນນະ. ຈຳນວນເງິນກະເພິ່ນຝາກມາໃຫ້ນະ 50 ດອນ. ໂດຍ ໄດ້ຢູ່ປົກກະຕິຫັ້ນ 1,088,000. ໂດຍ ແຕ່ວ່າຊິໃຫ້ລ້ານເອັດເລີຍເນາະພີ່ນ້ອງເນາະ ຈຳນວນ 50 ດອນ. ອ່ະ ເອື້ອຍແຫຼມ 1,100,000 ເນາະ ລ້ານເອັດ. ຄືພໍດີຝັ່ງເຮົາເອີ້ນລ້ານເອັດພີ່ນ້ອງ. ລ້ານເອັດ ຫຼືວ່າ 1,100,000 ພີ່ນ້ອງເອີຍ. ໂອ້ຍເນາະ ສາວລາຕີນີ້ຊິໄດ້ນຳໝູ່ຢູ່ບໍ່ນີ້ ເມືອບ້ານແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ລ້ານເອັດ ພີ່ນ້ອງເອີຍ. ໂດຍ ເອົາ ບາດນີ້ເນາະ ຍັງນ້ອງໄພ້ເຈົ້າ. ນ້ອງໄພ້ກໍໄດ້ບໍ່ບັດນີ້ນະ? ນ້ອງໄພ້ກໍໄດ້ກັບນ້ອງຊາຍເຈົ້າແຫຼະ. ລາຕີເມືອກ່ອນ ແລ້ວຊິໄດ້ຢູ່ບໍ່ຄ່າລົດ? ເອົາຊະ ຊັ້ນບໍ່ເປັນຫຍັງເນາະ ຊິຝາກໄວ້ເມືອນຳປ້າເພິ່ນນີ້ແຫຼະ. ໂດຍ ພີ່ນ້ອງເອີຍ ຝາກເມືອກໍໄດ້. ລາຕີກັບຄຳເກັ່ງຫັ້ນໄດ້ຢູ່ 50 ດອນຄືກັນເນາະ ກໍໄດ້ ໂດຍ 1,100,000 ໃຫ້ເພິ່ນເນາະ. ໂດຍ ໂດຍ ອ່ະ ຊິໃຫ້ທາງປ້າເພິ່ນ ຊິເອົາເມືອໃຫ້ນ້ອງໄພ້ເດີພີ່ນ້ອງເດີ ຕອນນີ້. ໂດຍ ນ້ອງນັບເບິ່ງດູຫະ. ຂອງຂ້ອຍນີ້ຄົບແລ້ວນີ້. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ພີ່ນ້ອງ ລ້ານເອັດຄົບ ອັນນີ້ກໍໄດ້. ໂດຍ ຖືວ່າລວມເບິດ 2 ລ້ານກັບ 2 ແສນ. ໂດຍ ເນາະ 2 ລ້ານກັບ 2 ແສນ. ເອົາ ທາງບ່າວພາມີກະ 50 ຄືກັນເນາະ ພີ່ນ້ອງເນາະ ເພິ່ນຝາກມາ 150 ພີ່ນ້ອງເອີຍ ກໍໄດ້ຢູ່ 1 ລ້ານກັບ 1 ແສນຄືກັນເນາະ. ໂດຍ. ໂດຍ. ກະເປັນຜູ້ໃຫຍ່ໃຈດີ ເພິ່ນກະໃຫ້ແມ່ນ້ອງເທວ ເພິ່ນຮູ້ເພິ່ນແມ່ນ້ອງເທວ ພີ່ນ້ອງເອີຍ. ໂດຍ ຂອບໃຈຫຼາຍໆເດີ. ເພິ່ນເບິ່ງຄລິບຕະຫຼອດເນາະ ທາງເອື້ອຍໃຈດີເນາະ ຄົນງາມ ໂດຍ ຢູ່ທາງຕ່າງປະເທດພຸ້ນແຫຼະ. ໂດຍ. ເພິ່ນບໍ່ປະສົງອອກຊື່ອອກນາມ ມື້ແລງເອີຍ. ໂດຍ. ອ່ະ ຝາກໃຫ້ພອນເພິ່ນແດ່. ໂດຍ ສຳລັບສາວແຫຼມນ້ອຍກໍຂໍອວຍພອນໃຫ້ເອື້ອຍໃຈດີທາງຕ່າງປະເທດ ພີ່ນ້ອງ ເພິ່ນຄືບໍ່ປະສົງອອກນາມເນາະ ຢາກຮູ້ເດ້. ໂດຍ. ຈັ່ງໃດກໍຂອບບຸນຂອບຄຸນເອື້ອຍຫຼາຍໆເດີ ທີ່ຊ່ວຍຊູເຂົ້າມາເນາະ ອັນທັງຂອງນ້ອງໄພ້ແດ່ ຂອງນ້ອງໄພ້ກັບນ້ອງຊາຍແດ່ ຂອງສາວແຫຼມນ້ອຍແດ່ ບ່າວພາມີແດ່ເນາະ ຂໍອວຍພອນໃຫ້ເອື້ອຍໃຈດີ ສຸຂະພາບແຂງແຮງ ເຮັງໆ ລວຍໆ ເດີ ໃຫ້ຄອບຄົວເອື້ອຍມີແຕ່ຄວາມສຸກຄວາມຈະເລີນ ເອື້ອຍເຮັດທຸລະກິດການງານຫຍັງກໍໃຫ້ລາບລື່ນ ໃຫ້ເຮັງໆ ລວຍໆ ໂຊກໝານເງິນຄຳຕະຫຼອດປີຕະຫຼອດໄປເດີເອື້ອຍ ຂໍໃຫ້ຢູ່ດີມີແຮງ ແລະ ສຳຄັນທີ່ສຸດກໍໄດ້. ໂດຍ. ສາທຸ. ສາທຸເນາະ. ພໍດີເລີຍ ພໍດີວ່າຊິເມືອບ້ານ ພໍດີວ່າອັນປີໃໝ່ສົງການຫັ້ນນະ ສ່ວນຫຼາຍຄົນອື່ນເຂົາເມືອບ້ານ ແຕ່ຊຸມເຮົາລະບໍ່ໄດ້ພາກັນເມືອ. ໂດຍ. ກໍເລີຍວ່າຊິພາກັນເມືອຫຼັງສົງການ ກໍຄິດວ່າຊິເມືອຫາພໍ່ຫາແມ່ ແລ້ວກໍພໍໄດ້ເງິນຈ້າງລົດເມືອນີ້ກໍ ພີ່ນ້ອງເອີຍ ແລ້ວກໍໄດ້ເງິນ ລາງເທື່ອສົມບັດສົມມາພໍ່ແມ່ກໍພໍໄດ້ເອົາໃນນີ້ແຫຼະ ພີ່ນ້ອງ ໃສ່ໃຫ້ເພິ່ນ ລາງເທື່ອກໍ ໂດຍ. ເຮົາກໍເງິນຄຳກໍມີຢູ່ແຕ່ບໍ່ຫຼາຍ ພີ່ນ້ອງ ແຕ່ວ່າຄັນເພິ່ນໃຫ້ມາແນວນີ້ ເຮົາກໍຖືວ່າດີໃຈຫຼາຍເຕີບ ເພາະວ່າມີ ໂດຍ ໄດ້ຕື່ມໄດ້ແຖມກັບເງິນຕົວເອງຫັ້ນນະ. ແມ່ນ. ເພາະວ່າຈ້າງລົດມັນກໍແພງ ລົດສອງແຖວ ພີ່ນ້ອງ ເພາະວ່ານ້ຳມັນມັນແພງ ແລ້ວເພິ່ນຂຶ້ນລາຄາ ໄປກັບນີ້ກໍ 3-4 ແສນກີບເລີຍ. ແມ່ນຫັ້ນແຫຼະ. ຂີ່ລົດຊື່ໆ ເພື່ອເຮົາຖືເຄື່ອງຖືຂອງມານຳ ເພິ່ນກໍໄລ່ຂຶ້ນອີກຫັ້ນນະ. ແມ່ນ. ກໍເລີຍວ່າພໍໄດ້ ເພິ່ນເອົາໃຫ້ນີ້ແຫຼະ ກໍພໍດີ ພໍໄດ້ຜູກແຂນແມ່ ພໍໄດ້ຜູກແຂນນີ້ແມ່ແດ່ ໂດຍ ເມືອບ້ານຫັ້ນນະ. ໄດ້ບຸນນຳກັນເດີ. ຄັນວ່າ ຄັນເຫຼືອນີ້ກະພໍໄດ້ມາເຮັດນັ້ນເຮັດນີ້ຢູ່ເຮືອນ ກະລາງເທື່ອກະຊື້ສັງກະສີ ຊື້ຫຍັງມາໃສ່ແຖວນີ້ແຫຼະ ຟັງເບິ່ງ ໂດຍ ເມືອບ້ານມາກ່ອນ. ຕ້ອງໃຫ້ໄດ້ຊື້ແມ່ນບໍ່ເນາະ? ແມ່ນ ຕ້ອງໃຫ້ໄດ້ຊື້ ອັນໃຫ້ໄດ້ມີປະໂຫຍດຫຼາຍຢ່າງຫັ້ນນະ. ໂດຍ. ແບ່ງໃຫ້ພໍ່ໃຫ້ແມ່ນຳແດ່ ເງິນໂຕເອງກະໄວ້ຈ້າງລົດເມືອຫັ້ນນະ ຢ່າງໜ້ອຍກະໄດ້ຈົກທຶນໂຕເອງ ພໍແຕ່ຈ້າງລົດ ອັນນີ້ສົມມຸດ ອັນນີ້ກໍໃຫ້ພໍ່ໃຫ້ແມ່ນຳຫັ້ນນະ. ໂດຍ ອ້າວ ເພິ່ນກໍເຖົ້າແລ້ວ. ຈັກມື້ແລ້ວຊິມາບັດນີ້? ຈັກແລະ ຄັນເມືອກໍເພາະວ່າເຫິງແລ້ວ ຈັ່ງເມືອເທື່ອໜຶ່ງ ຢ້ານເປັນທິດພຸ້ນແຫຼະ. ໂທ້ເນາະ ຂ້ອຍກໍບໍ່ມີໝູ່ແລ້ວບາດນີ້ ຢ້ານເປັນທິດພຸ້ນແຫຼະ ພີ່ນ້ອງເອີຍ. ໂດຍ ໂດຍ. ເພາະວ່າເມືອກໍເມືອຂົນເຂົ້າຂົນນ້ຳຊ່ອຍພໍ່ແມ່ແດ່ ເພິ່ນກໍເຖົ້າແລ້ວເດ້. ບ່າວເກັ່ງກໍມາພີ້ຫັ້ນນະ ບ່າວເກັ່ງກໍມາພີ້ ຢູ່ພີ້. ໂດຍ. ກໍຍາມໂອກາດແນວນີ້ກໍຈັ່ງພາກັນເມືອ ຍາມໄຮ່ຍາມນາ ເມືອຊ່ອຍເພິ່ນ. ອ້າວ ໂອເຄ ເດີນທາງປອດໄພເດີແຫຼມເດີ. ໂດຍ ເນາະ ຈັ່ງໃດກໍຂອບບຸນຂອບຄຸນເອື້ອຍຫຼາຍໆເດີ ດີໃຈຫຼາຍພີ່ນ້ອງ ພໍດີໄດ້ຊ່ວງເໝາະເຈາະແບບ ຄືຊິວ່າແລ້ວກໍຊິເປັນບຸນພີ່ນ້ອງເອີຍ. ໂດຍ ຊ່ວງຊິເມືອບ້ານພໍດີເລີຍພີ່ນ້ອງເອີຍ. ເອົາ ຊັ້ນຄ່າຊື້ຜັກອັນນີ້ແຫຼະຊັ້ນເນາະ. ໂອ້ຍ ໂອ້ ມີນ້ຳໃຈໃຫ້ເຮົາກໍອັນນີ້ເດ້ພີ່ນ້ອງເອີຍເນາະ ຜັກ ມີນ້ຳໃຈໃຫ້ເຮົາ ເຮົາກໍເອົາເດ້ພີ່ນ້ອງເອີຍ. ເອົາໂລດ ເອົາໃຫ້ເນາະ. ເອົາໃຫ້ ຢາກໄດ້ຫຍັງກໍມາເອົາໂລດໃນສວນນີ້ ຄັນມັນມີ. ແຕ່ກໍບໍ່ແມ່ນເທື່ອດຽວດອກ ຄັນບໍ່ໄດ້ຖ່າຍຄລິບເພິ່ນກໍໃຫ້ເຮົາຕະຫຼອດພີ່ນ້ອງເອີຍ. ໃຫ້ແຫຼະພີ່ນ້ອງ ຢາກໄດ້ຫຍັງກໍເອົາ ຢາກໄດ້ຜັກ ໂດຍ ຢາກໄດ້ຫຍັງມາປູກຫຍັງກໍເອົາ ເອົາໃຫ້. ເອົາ ສະມ້ຽນມັດເມືອເດີຊະເດີ ຂອງໃໝ່ແດ່. ໂດຍ ຂອບໃຈຫຼາຍໆເດີນ້ອງຊາຍ. ໂດຍ. ໃຫ້ມັນໃຫ້ກັບນ້ອງຊາຍ. ໂດຍ. ແລ້ວກໍຕົວເອງນີ້ແຫຼະ. ໂດຍ ໂດຍ. ໂດຍ. ເອົາ ກັບກ່ອນບາດນີ້. ໂດຍ ຂອບໃຈຫຼາຍໆເດີ. ເອົາ ໂອເຄ ພີ່ນ້ອງເອີຍ ມື້ນີ້ກໍມີຂ່າວດີເນາະ ມາມອບໃຫ້ເອື້ອຍແຫຼມ ພີ່ນ້ອງເອີຍ ຫຼືວ່າດອງແຫຼມຫັ້ນແຫຼະ. ຖືວ່າຂອບບຸນຂອບຄຸນທາງເອື້ອຍໃຈດີເນາະ ພີ່ນ້ອງເນາະ ຄົນງາມໃຈດີຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ໜ້າຈະຢູ່ເມກາພຸ້ນແຫຼະເນາະ. ເພິ່ນກະໄດ້ຊົດຊ່ອຍແມ່ນ້ອງເທວ ພີ່ນ້ອງເອີຍ ແລ້ວກະໃຫ້ບ່າວພາມີແດ່ ໃຫ້ນ້ອງລາຕີກັບຄຳເກັ່ງແດ່ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເອື້ອຍຫຼາຍໆເດີເນາະ ຂໍໃຫ້ບຸນຄ້ຳນຳສູ່ ສຸຂະພາບແຂງແຮງເນາະ ອາຍຸໝັ້ນຂວັນຍືນ ເຮັດທຸລະກິດການງານ ຄ້າຂາຍອັນໃດກໍຂໍໃຫ້ເຈົ້າຂຶ້ນເຈົ້າເກີນເນາະ. ຂໍໃຫ້ພົບເຈີແຕ່ສິ່ງດີໆ ທຳມາຄ້າຂາຍກໍຂໍໃຫ້ມີຜູ້ອຸປະຖຳຄ້ຳຊູເນາະ ຄືເອື້ອຍດູຕົນສົງສານພວກນ້ອງນີ້ແຫຼະເນາະ. ແລ້ວກໍຂອບບຸນຂອບຄຸນເບິດທຸກທ່ານເດີພີ່ນ້ອງເດີເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນດອງບ່າວພາມີ ພີ່ນ້ອງເອີຍ ເພິ່ນກໍມີແນວໃຫ້ເຮົາເນາະ ເຮົາມາກໍໄດ້. ຂອງຝາກຂອງຕ້ອນເລັກໆນ້ອຍໆ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈຄອບຄົວພວກເຮົາຕໍ່ໄປເດີພີ່ນ້ອງເດີເນາະ. ຂອບບຸນຂອບຄຸນປ້າລຸງທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໄປ ຈັ່ງໃດຄລິບນີ້ກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ໄປແລ້ວພີ່ນ້ອງ ສະບາຍດີເດີ.